ເປຕິບມາຫຼາຍໆ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ນີ້ກະວັນທີ 29 ແລ້ວ, ມື້ອື່ນກະວັນທີ 30 ທ້າຍຂອງເດືອນ. ແລ້ວກະຢູ່ນຳກັນຢູ່ລາວປ່າກະມີ ໂອ້ ມີການກາງເຕັນ ມີລູກຄ້າເພິ່ນມານອນເນາະ. ດຽວນີ້ກະເຄື່ອງເຕັນ ແລ້ວກະຜ້າປູ ດຽວຊິໄປກາງເຕັນ. ດຽວຊິພາໄປເບິ່ງບັນຍາກາດຢູ່ລານກາງເຕັນເນາະ ວ່າມັນຊິຫຼາຍສ່ຳໃດ. ນີ້ກະເປັນລານກາງເຕັນເນາະ. ຕອນນີ້ກະທີມງານກະທະຍອຍກັນກາງ. ຕອນເຊົ້າບັນຍາກາດ ໂອ້ ໝອກເຕັມເລີຍ ເຮົາຊິກາງເຕັມໝົດເລີຍນີ້ ແຖວເດີ່ນແຖວນີ້ ແລ້ວກະຟາກເທິງເດ້. ນີ້ກະທີມງານກຳລັງກາງ ແບ່ງກັນກາງ ຄົນໜຶ່ງຕໍ່ສີ່ດ່າງເນາະ. ອັນນີ້ກະຫົວໜ້າເພິ່ນ ຫົວໜ້າເພິ່ນກາງແລ້ວ ແລ້ວນີ້ເພິ່ນພັກຜ່ອນນະ. ຍັງແຕ່ຄົນຖ່າຍແລ້ວ ໄດ້ຈັບກ້ອງແລ້ວບໍ່? ເອີ ຈັກໜ້ອຍໄດ້ຈັບກ້ອງແຖວ. ນີ້ທີມງານເພິ່ນກຳລັງ ທີມງານຈອດເຫຼັກ ທີມງານຈອດເຫຼັກມາກາງເຕັນນີ້. ໂອ້ ຫຼາຍປີແລ້ວເດ້ ບໍ່ເຈີເຕັນແບບນີ້. ຍາມໃສ່ແວ່ນຫັ້ນນະ ໃສ່ແວ່ນແລ້ວແລ້ວ. ຈະແລ້ວຈັກເຕັນລະ ເຊົ້າຫັ້ນ ສາມເຕັນລະ. ໂອ້ ໂອ້ ອັນຄົນຈອດເຫຼັກເລີຍໄປອັນກາງເຕັນນີ້ ມັນກໍບໍ່ເຫັນເນາະ. ກາງແລ້ວດັງຢູ່ ທະຍອຍກັນກາງເຕັນເນາະ. ດຽວເຕັມແຖວເດີ່ນນີ້ລະ ຜູ້ໃດມັກມຸມໃດກໍກາງໃສ່ຫັ້ນ ນອນໃສ່ຫັ້ນລະ. ແຕ່ວ່າຝັ່ງນີ້ນີ້ຕິດແຄມນ້ຳເນາະ ຈະມີທາງຝັ່ງນັ້ນເປັນໂຕະບາບີຄິວ ແລ້ວກະເກັບນີ້ກະດັງໄຟກາງເຕັນ. ແຕ່ວ່າຕອນເຊົ້າ ບັນຍາກາດຕອນເຊົ້ານີ້ງາມເນາະ. ນີ້ກະທີມງານນຳກັດ. ອັນນີ້ພະນັກງານມາໃໝ່ເດ້. ພະນັກງານມາໃໝ່ເດີ ພະນັກງານມາໃໝ່ ແຕ່ວ່າວຽກຫຍັງສັ່ງໝົດ ເປັນໝົດ. ດຽວທະຍອຍກັນກາງເນາະ ເພື່ອວັນທີ 31 ນີ້ແຫຼະ ປີເກົ່າປີໃໝ່ ບໍ່ໄດ້ພັກວຽກ ເອີ ບໍ່ໄດ້ພັກ. ແຕ່ວ່າພະນັກງານເຮົາບໍ່ໄດ້ພັກວຽກແລ້ວ ວັນທີ 31 ນີ້. ໂອ້ ງາມ ມຸມນີ້ນີ້ພໍດີງາມເລີຍນີ້. ຟາກນີ້ກໍເປັນຫ້ວຍສາຍນ້ຳກັດເນາະ. ນີ້ກໍເປັນໂຕະບາບີຄິວ ແລ້ວກໍລານກາງເຕັນ. ດຽວຈະທະຍອຍກັນກາງ ແຖວເດີ່ນນີ້ກໍເຕັມໝົດລະ ແລະ ອີກສອງຫຼັງເທິງຫັ້ນກໍເປັນເຕັນຊາຟາຣີ ເຕັນສຳລັບຄອບຄົວຊັ້ນນະ. ຜູ້ໃດທີ່ມາພັກຜ່ອນແບບຄອບຄົວນີ້ກໍສາມາດຈອງເຕັນໃຫຍ່ຫັ້ນໄດ້. ຂ້າງໆກໍຈະມີໂຕະບາບີຄິວຄືກັນນະ ຈະກາງເຕັນເບິດເລີຍນີ້. ດຽວຊິຂໍກາງເຕັນກ່ອນ. ນີ້ກໍຮອດລອບຕົວເອງເນາະ ກາງເຕັນ. ເທວະດາຟ້າດິນ ເຈົ້າເພັດເຈົ້າເຫຼົ່າພະຍາ ສ້າງຈັນເຫຼັກມາຊ່ວຍໄດ້ໄໝ? ເຮົາມີຢາສູບຢູ່ ບໍ່ດີບໍ່ນາວເຈົ້າຢ້ານຈິ ແດດເດ້ ເບິ່ງກັນນະ ເບິ່ງກັນນະ. ເຫັນຜູ້ສາວເທົ່ານັ້ນວາງເລີຍເຕັນນະ ຕາຍຫ່າແລ້ວສັວ. ເຈົ້າແຕ່ງນຳ ຍັງວ່າງ ຮູ້ແລ້ວຄົນທີ່ຍິງສົດແຈ້ງນະ ໄອ້ເຄື່ອງ ເປຕິບມາຫຼາຍໆ. ບໍ່ວຽກ ບໍ່ໄດ້ພັກໄດ້ວຽກເລີຍ. ບໍ່ມີຫຍັງ ກຽມເບຍມາເດີ. ວັນນີ້ເບຍບໍ່ຫາຍຫວາເພັດ? ເບຍບໍ່ຫາຍຫວາ? ເບຍເອົາມານະ. ໂອ້ ບໍ່ຫາຍແລ້ວ ບໍ່ເຊື່ອຫວາ? ໝັ້ນໃຈເຊ. ແຕ່ວ່າຜູ້ໃດຫັ້ນຊິເອົາກັບໄປສົ່ງອັນລ້າງຫັ້ນ ຍຸງຫັ້ນເນາະ. ມຶງຮັບຜິດຊອບລ້າງ ບໍ່ຕ້ອງເຊ ບໍ່ຕ້ອງຮັບຜິດຊອບ. ເຂົາບອກເຈົ້າຂອງແລ້ວໄດ໋ ວ່າຄຳເພັດຊິຮັບຜິດຊອບແລ້ວເລື່ອງລ້າງເບຍ ເຂົາວ່າໂອເຄ. ຄຳເພັດເມົາແລ້ວ ຄຳເພັດ ຍັງຖາມຄຳເພັດຢູ່ໃສ? ບໍ່ຮູ້ ບໍ່ຮູ້ ບໍ່ຮູ້ຄຳເພັດ ຄົນຢູ່ບ້ານ. ບັກອັນນ່າດຳໆເດ້ ຢູ່ທາງໄປຫ້ວຍຊ້າງຫັ້ນແຫຼະ. ບັກອັນມີຫົວກຸມຫົວຈຸກຫັ້ນນະ. ຈັບອັນນ່າກ້ອງກັບພາກ ແຕ່ວ່າອັນນີ້ແມ່ນຫຍັງ ອັນນັ້ນແມ່ນຫຍັງ. ໂອ້ຍເນາະ ຈານດົມມາຊ່ວຍໄດ໋ດຽວນີ້. ໂອ້ຍ ສູບຢານີ້ຈົນບໍ່ຄວັນເລີຍ ກາງເຕັນ ຕາຍຫ່າແລ້ວ. ກາງເຕັນຫຼາຍຄົນ. ເພິ່ນບອກວ່າທີ 31 ນີ້ນັ້ນ ເປັນຫຍັງວ່າງ ໂອ້ຍ ຊິ ເຂົາບໍ່ວ່າງ ເຂົາມີແຟນ ຊິຈັດຢູ່ໜ້າເວທີເພິ່ນວ່າຊັ້ນ. ຄອບລູກຄອບເມຍມາໂດຍສະເພາະເດີເພິ່ນວ່າ. ຈານດົມເດີ. ຈານດົມ ເຂົາບອກເຂົາດາວນຳເມຍແລ້ວ. ເອົາ ຮູ້ສຶກເປັນຈັ່ງໃດເນາະ ຫຼັງຈາກທີ່ອອກຈາກເມຍມາ? ເອົາ ຮູ້ສຶກສະບາຍໃຈນະ. ໂອ້ຍ ເມຍເຫັນຄລິບນີ້ລະຕາຍຫ່າເດີ. ບໍ່ຮູ້ບໍ່ເຫັນນຳເດີ. ບໍ່ແມ່ນ ບໍ່ແມ່ນຄົນເວົ້າເດີ. ເອົາ ວຽກບໍ່ເກີດບໍ່ເງີຍຍ້ອນນັ້ນນ່າ ມາຖ່າຍກັນນີ້ລະເນາະ. ດຽວນີ້ຫັ້ນເຕັນໜຶ່ງກໍຍັງບໍ່ແລ້ວ. ແຕ່ວ່າເບິ່ງຢູ່ໃນນີ້ກໍ ເຂົາວ່າເຕັນສອງຄົນນີ້ ແຕ່ວ່າ ເຂົ້າເບິ່ງໃນເດີ. ໂອ້ຍ ສາມາດ ນອນນີ້ຄືຊິເຈັບຫຼັງເນາະ. ສາມາດແຊກັນໄດ້. ໂອ້ ກໍຖືວ່າແລ້ວຫຼາຍແລ້ວເດີ ກາງເຕັນມື້ນີ້ນະເນາະ. ໃຜຢາກມານອນນີ້ຕ້ອງໂທຈອງລ່ວງໜ້າກ່ອນ. ຝາກເບີພໍ່ແມ່. ໂອ້ຍ ຕ້ອງເອົາບັນຊີກູໃຫ້ເຂົາໄດ້. ໂອ້ຍ ຜູ້ນີ້ນີ້ຄອບເມຍແລ້ວວ່າຊັ້ນ. ບັນຍາກາດກຳລັງດີເລີຍ ແດດ. ທາງໃນຈະປະມານນີ້ເນາະ. ໂອ້ຍ ເພິ່ນວ່າມີຜ້າປູເນາະ. ໂອເຄ ແລ້ວດຽວຈະມີຜ້າຫົ່ມ ມີໝອນເນາະ ແລ້ວກໍມີອະໄລທຳໄມແຫຼະມາໃສ່ອີກ. ສະບາຍດີ ມື້ນີ້ກະຕອນເຊົ້າວັນທີ 31 ເນາະ ຢູ່ທີ່ລານກາງເຕັນນຳກັດຢາລະປານັ້ນແຫຼະ. ເບິ່ງຄວາມກຽມພ້ອມຮຽບຮ້ອຍ ເອົາລູກຄ້າເຂົາເຈົ້າຈອງເນາະ ມາເຄົາດາວຢູ່ນີ້. ໂອ້ ຊົງຜົມກໍ ດຽວຈະພາໄປເບິ່ງບັນຍາກາດຕອນເຊົ້າ. ຕອນນີ້ກໍປະມານ 7 ໂມງແລ້ວນະ. ແຕ່ວ່າເຕັນກາງຍັງບໍ່ແລ້ວເນາະ. ແຖວພຸ້ນມັນກໍຫຼາຍ ມາຝັ່ງນີ້ແດ່ ຍັງຫຼາຍເຕັນຢູ່ທີ່ຍັງຈະໄດ້ກາງໃຫ້ລູກຄ້າເຂົາເຈົ້ານະ ເພາະວ່າກຽມມື້ນີ້ແຫຼະ ປະມານຕອນແລງແຫຼະ ລູກຄ້າຊິເຂົ້າມານອນເຕັນຢູ່ນີ້ເນາະ ກໍເຄົາດາວຢູ່ນີ້ເລີຍ. ຄັກສຸດ ອາກາດໜາວພໍດີຢູ່ຄັກ ບັນຍາກາດກະສຸດຍອດ ຕອນເຊົ້າ ບັນຍາກາດສ່ຳນີ້ເນາະ. ດຽວຊິ ຕອນແລງຊິຖ່າຍບັນຍາກາດຕອນຄົນມາຫຼາຍວັນໜຶ່ງ. ມັນກະຊິປະມານນີ້. ນີ້ບັນຍາກາດແຂກກຳລັງທະຍອຍເຂົ້າມາເນາະ ມານອນເຕັນ ວັນທີ 31 ຕ້ອນຮັບປີໃໝ່ ມື້ອື່ນ ຟົດຟື້ນຄັກ. ມັນມີແຕ່ລະໂຊນ ແຕ່ລະໂຊນນະ. ເບຍອັນ 5 ລ້ານ ແລ້ວກໍເບຍປ໋ອງຫັ້ນ. ເຂດນີ້ຍັງ ລູກຄ້າຍັງບໍ່ທັນມາ ເຂົາເຈົ້າຫາກະທະຍອຍມາເນາະ. ເຂດນີ້ກະຈະເປັນໂຊນຂອງເຕັນບາບີຄິວນະ. ກຳລັງທະຍອຍກັນມາ. ບໍ່ໄດ້ເອົາລຳໂພງມານຳຫວາ? ເອົາມາ. ນະ. ນີ້ກໍຈະເປັນໂຊນຂອງບາບີຄິວຄືກັນ ກຳລັງຟົດຟືນນະ ຜູ້ໃດກໍໄດ້. ກຳລັງ ອັນນີ້ກໍເປັນບ່ອນຜູ້ໃດທີ່ບໍ່ຈັດບາບີຄິວກໍສາມາດເອົາອັນນີ້ໄດ້. ກຳລັງຟົດຟືນນະ ເຕັນແຕ່ລະເຕັນ. ແລ້ວເທິງກໍເປັນເຕັນຊາຟາຣີ ເຕັນໃຫຍ່ນະ ກະມີຄົນນອນກັນເຕັມເລີຍ. ບັນຍາກາດກະຊິປະມານນີ້ເນາະ ເພາະວ່າທະຍອຍກັນເຂົ້າມາເນາະ. ກໍຈະປະມານນີ້ບັນຍາກາດ.